ອົາ ຊ່ອຍກັນໄປພີ່ນ້ອງເອີຍ. ໄຫວບໍ່? ເອົາ ໂອ້ຍ ປາດໂທ້ ເຈັບແອວດີ. ສາມ ສີ່ ຂໍຂອບໃຈຜູ້ໃຫຍ່ໃຈດີຈາກຝັ່ງໄທເດີ ໂດຍ ທີ່ຊ່ວຍເຫຼືອນ້ອງ. ເປັນໄປໄດ້ແທ້ ສົມມຸດວ່າອ້າຍເພິ່ນມັກເຈົ້າ ເຈົ້າຊິເອົາບໍ່? ເອົາ ເອົາເນາະ ແຕ່ວ່າໃຫ້ລາວມາຢູ່ພີ້ ມາຢູ່ນີ້ເນາະ ຢູ່ບ້ານເຮົາເນາະ. ມີດິນຕົວະເດີ. ບໍ່ ບໍ່ໄດ້ຕົວະ ຮ້ອຍ ຮ້ອຍບໍ່ນ້ອງ? 100% ເລີຍເນາະ. ສັນຍາໄປ ມາ ຈະວ່າຮ້ອຍ ສັນຍາ. ເອີ ເອົາ ທຸກຄົນ. ເອົາ ສະບາຍດີທຸກຄົນ ສະບາຍດີຍາມເຊົ້າໆທຸກຄົນເດີ. ຕອນນີ້ຂ້ອຍເອງກະຢູ່ທີ່ເມືອງນອງທຸກຄົນ ແລ້ວກະຊິໄດ້ເດີນທາງກັບທີມງານຄືເກົ່າ ບ່າວບຸນຕາ ແລ້ວກະບ່າວແກ້ວວິໄລທຸກຄົນ. ຕອນນີ້ກຳລັງຊື້ອຸປະກອນໃຫ້ນ້ອງໆທີ່ນາງເອກບ່າວບຸນຕາໄປຖ່າຍທຸກຄົນ. ເອົາ ຈັ່ງໃດກະຝາກໄປຕິດຕາມຮັບຊົມນຳກັນທຸກຄົນ. ນີ້ ໂອ້ຍ ທຸກຄົນ ອັນນີ້ຄືບັນຍາກາດຕອນເຊົ້າໆ ພີ່ນ້ອງ ໃນບັນຍາກາດໃນເມືອງນອງ. ອັນນີ້ຈະເປັນຮ້ານຫວຽດທີ່ເຂົາເຈົ້າມາເຊົ່າຢູ່ນີ້ນະທຸກຄົນເດີ. ນີ້ ທາງນັ້ນກໍຈະເປັນປ້ຳນ້ຳມັນ ຜູ້ໃດຢາກມາໃສ່ ຜູ້ໃດຢາກມາເມືອງນອງກໍສາມາດມາໃສ່ໄດ້ທຸກຄົນ. ກໍຄືປ້ຳ ມີສອງບ່ອນພີ່ນ້ອງ. ນີ້ມາກັບທີມງານທຸກຄົນ ແລ້ວກໍຊິເອົາສັງກະສີນະ ເພິ່ນກໍຊື້ສັງກະສີ ແລ້ວກໍຊິໄປຝາກນ້ອງເພິ່ນ ຈັກສາວອີ່ຫຍັງກໍບໍ່ຮູ້ຫຼາຍຄົນ. ໄດ້ຍິນຂ່າວໆວ່າຈະແມ່ນສາວແກ້ວນະ ແຕ່ຂ້ອຍກໍຍັງບໍ່ໄດ້ມາຈັກເທື່ອພີ່ນ້ອງເອີຍ. ນີ້ ເອົາ ຈຸດນັ້ນຄືຈຸດທີ່ເຂົາເຈົ້າເຮັດຂາຍຊີ້ນງົວພີ່ນ້ອງ ຊີ້ນງົວ ຊີ້ນຟານບໍ ເຂົາເຈົ້າໄດ້ ກໍຄືບ່ອນຂາຍສັດປ່າ ຫຼືວ່າສັດໃນບ້ານນີ້ທຸກຄົນເດີ. ມາກັບທີມງານຄືເກົ່າ. ສະບາຍດີເດີບ່າວແກ້ວ. ສະບາຍດີ. ເອົາ ມື້ນີ້ໄປນຳກັນຄືເກົ່າເນາະ. ເດີນທາງລຸຍບ້ານທ່າເທທຸກຄົນ. ບ້ານຫຍັງ? ບ້ານທ່າເທ. ບ້ານທ່າເທ. ອໍ ຊິໄປຫາສາວຫຍັງນີ້ນະ? ຫາສາວແກ້ວ. ສາວແກ້ວ. ບ່າວບຸນຕາເຄີຍຖ່າຍ. ເອີ ສາວແກ້ວ. ເຄີຍເຫັນເນາະ ບໍ່ທັນເຄີຍຖ່າຍ. ສາວແມ່ຮ້າງລູກຕິດເນາະ. ສາວແມ່ຮ້າງລູກຕິດ. ເອົາ ທຸກຄົນເອີຍ ມື້ນີ້ມາກັບທີມງານຄືເກົ່າ. ເອົາ ໃສ່ເສື້ອນະ. ນີ້ ຫົວໜ້າເພິ່ນກໍຊື້ເຄື່ອງໃຫ້ນ້ອງຊາຍ ຊື້ເຂົ້າໜົມ ແລ້ວກະຊື້ເຄື່ອງນັກຮຽນ ແລ້ວກະ ເພາະວ່າຊິຮອດລະດູຍາມຮ່ຳຍາມຮຽນຂອງເດັກນ້ອຍແລ້ວທຸກຄົນເອີຍ ເຫັນບໍ່? ນີ້ ປະມານຈັກແຜ່ນ? ປະມານ 20 ແຜ່ນ. 20 ແຜ່ນສັງກະສີເນາະ. ແມ່ນ. ເອົາ ທຸກຄົນ ນີ້ ເຮົາກະເອົາສັງກະສີ ແລ້ວກະຊິໄປໃຫ້ນ້ອງທຸກຄົນ. ເຫຼືອກໍບໍ່ຄັກ ບໍ່ພໍກໍບໍ່ຄັກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ຄົບເນາະ. ເອົາ ພີ່ນ້ອງເອີຍ ຕອນນີ້ກະເຮົາກະຊິໄດ້ຈ່າຍເງິນໃຫ້ອັນນ່າແມ່ຄ້າກ່ອນພີ່ນ້ອງເອີຍ. ນີ້ກະຄືຜູ້ໃດຢາກມາແວະຮ້ານຫວຽດ ກະຄືເປັນລາຄາຖືກໆ ທີ່ເຂົາເຈົ້າມາຂາຍຂອງນີ້ທຸກຄົນເດີ. ກ່ອນຊິຖືໄດ້ຕ້ອງໄດ້ພັບ ຕ້ອງໄດ້ມັດເດ້ທຸກຄົນເດີ. ນີ້ ຄັນບໍ່ມັດມັນກະຊິຖືຍາກ. ເປັນອັນຕະລາຍ. ອັນຕະລາຍເນາະ ເວລາເຊືອກຂາດນະ ມັນອັນຕະລາຍທຸກຄົນເດີ. ບໍ່ໄດ້ແບ່ງບໍ່? ຖືຄົນລະ 10 ບໍ່? ບໍ່ ຖືໝົດເລີຍ. ຖືໝົດເລີຍ. ເອົ້າ ເພິ່ນເຄີຍຖືຢູ່ພີ່ນ້ອງເອີຍ ຂ້ອຍຍັງບໍ່ໄດ້ຖືມາຈັກເທື່ອເລີຍ. 3 ແມັດ. ຈັກແມັດ? 3 ແມັດ. 3 ແມັດ. ອໍ ແຜ່ນລະ 100 ບາດ. ແຜ່ນລະ 100 ບາດ 3 ແມັດ. ເຂົາບໍ່ໄລ່ແມັດບໍ່? ເຂົາໄລ່ແຜ່ນ. ໄລ່ແຜ່ນ. ເອົາ ຕອນນີ້ກໍຊິມັດໃສ່ລົດລະທຸກຄົນເອີຍ. ມີຢູ່ບໍ່ຢາງກະຕິວ? ມີຈ້ະ. ໂອ້ ນີ້ຢາງກະຕິວກຽມມາຢ່າງດີພີ່ນ້ອງ. ຖ້າບໍ່ກຽມນີ້ ໂອ້ ໄປບໍ່ໄດ້ເດ້. ຕອນນັ້ນກໍໄປໃຫ້ສາວໂທກໍແກ່ແບບນີ້ແຫຼະເນາະ ສາວໂທ ສາວເພີ ພີ່ນ້ອງເອີຍ. ສາວເພີ ສາວເວກ ສາວເວກຫຼາຍໆເນາະ ແຕ່ວ່າເຮົານີ້ບໍ່ໄດ້ຖ່າຍເຂົາເຈົ້າເຮັດເຮືອນຈັກເທື່ອ. ເຂົາເຮັດແລ້ວເຂົາບໍ່ບອກ. ເຮັດແລ້ວເຂົາບໍ່ບອກ. ໂອ້ຍ ມີແຕ່ ມີແຕ່ໄດ້ໄປຊ່ອຍ. ໄດ້ແຕ່ໄປຊ່ອຍ ແຕ່ບໍ່ໄດ້ເຮັດຊ່ອຍເຂົາ. ສ່ວນຫຼາຍເຂົາເຈົ້າກໍບໍ່ໄດ້ບອກນະທຸກຄົນ ຫຼາຍໆຄົນນະ. ຕອນເຮົາໄປສົ່ງນີ້ເຂົາກະເຫັນຢູ່ທຸກຄົນເອີຍ ເຮົາກໍເຫັນຢູ່ ແຕ່ ມາຕອນເຮັດເຮືອນບໍ່ເຫັນ. ຕອນເຮັດເຮືອນບໍ່ເຫັນ. ເຫັນແຕ່ຕອນແລ້ວເລີຍ. ເຫັນແຕ່ຕອນບັດເຮົາມາແລ້ວກະສຳເລັດລຽບຮ້ອຍ ເຂົາເຈົ້າເຮັດຫັ້ນນະ. ເອົາ ທີມງານເຮົາຊ່ອຍກັນໄປພີ່ນ້ອງເອີຍ. ຢ່າໃຫ້ມັນຖືກເສື້ອມັນເດ້. ໂອ້ໂຫ ບໍ່ໄດ້ເອົາອັນນ່າ ບໍ່ໄດ້ເອົາເຈ້ຍມາຫໍ່ບໍ່? ຢ້ານເບາະ ບໍ່ເປັນຫຍັງບໍ່? ນີ້ເດ້ບຸນຕາ ນີ້ໆໆ ຢ້ານເຫຼັກລວດຖືກເບາະ ນີ້ໆໆ. ເບິ່ງໆໆ ປະກ່ອນ ແບບນີ້ມັນໄດ້ ນີ້ນະ ນີ້. ຍາກ ບໍ່ມີລົດໃຫຍ່ພີ່ນ້ອງເອີຍ. ມີລົດໃຫຍ່ນີ້ສະບາຍເນາະ ໃຊ້ລົດໃຫຍ່ນີ້ ເອົາຄົນລະຄັນລົດໃຫຍ່ນີ້. ວິວແຕກລ້ານ ຊື່ວີໂກ້ຂີ່ລົດບໍ່ໄດ້ວຸ່ນວາຍ. ບຸນຕາ ວິວແຕກລ້ານ ຊື່ວີໂກ້ຂີ່ລົດ. ເອົາລ້ານຈັກ 10 ຄລິບນີ້ເນາະ. ລ້ານຄູ່ຄລິບໄດ໋. ລ້ານຄູ່ຄລິບ ໂອ້ ໄດ້ແນ່ນອນ ວີໂກ້ຄັນໜຶ່ງ. ໃສ່ມໍເຕີໄຊນີ້ ໂອ້ ລຳບາກພີ່ນ້ອງເອີຍ. ທີມງານກໍເປັນກະປ໋ອກ. ເສັ້ນທາງ ໂອ້ ບອກເລີຍເສັ້ນທາງ. ງານອື່ນໄປສະພານບຸນມີແຕ່ລົດໃຫຍ່ ງານເຮົາມີແຕ່ລົດເກົ່າໆ ລົງນ້ຳກໍບໍ່ໄດ້ ລົງທີ່ລຸ່ມກໍບໍ່ໄດ້. ເກົ່າໆ ລົດອີ່ຫ່າງ. ເອົາມາຫໍ່ໃສ່ ຢ່າມັນຖືກເບາະພີ່ນ້ອງເອີຍ. ໂອ້ ສະບາຍດີສາວ ຕອນນີ້ສະບາຍດີສາວເຮີ້ຍ. ຈັກໂມງແລ້ວ ສາວ ສາວ. ຊ່ວຍກັບເສົາປາຍເລີຍຢູ່ຕິ. ບ່າວບຸນຕານີ້ເຄີຍແກ່ເດ້ພີ່ນ້ອງ ເຄີຍແກ່ສະພານບຸນໃຫ້ນ້ອງໆເຂົາເຈົ້າ ແຕ່ຂ້ອຍນະບໍ່ເຄີຍແກ່ ສາວແຜ່ນ ແກ່ໄດ້ສະບາຍ. ຈັກຊິເປັນແນວໃດເນາະ ເສັ້ນທາງເນາະ ບຸນຕາເນາະ. ດົນແລ້ວບໍ່ ເຈົ້າບໍ່ໄດ້ໄປບ້ານອັນນັ້ນ ບ້ານຕາເທນະ? ດົນແລ້ວ. ໂອ້ ແຕ່ຫຼັງຈາກຝົນຕົກໄປບໍ່ໄດ້. ຈັກຊິເປັນແນວໃດແຫຼະເສັ້ນທາງພີ່ນ້ອງເອີຍ. ບາງທີກໍນ້ຳຖ້ວມອີກ ຫ້ວຍ ຫ້ວຍນັ້ນໃດ໋. ໄປບໍ່ໄດ້. ຢ້ານນ້ຳລົງຢູ່ ແຕ່ວ່າຂີ້ຕົມນັ້ນ ຂີ້ຕົມ ໃນທາງນີ້. ອຸ້ຍ ເອົາມາຫໍ່ ເອົາມາຫ້ອງ ບໍ່ໃຫ້ຖືກຢາງນະພີ່ນ້ອງ ບໍ່ໃຫ້ຖືກຢາງ ແລ້ວກະສັງກະສີ. ຫົວໜ້າທີມພາລຸຍ. ໄດ້ບໍ່? ຈັກແຜ່ນນີ້? 3 ແຜ່ນ. 3 ແຜ່ນ 3 ແມັດເນາະ. 3 ແມັດ 3 ແມັດ. ໂອ້ ອັນນີ້ບ່າວວົງເດີທຸກຄົນເດີ ສະບາຍດີວົງ. ສະບາຍດີເດີ FC ເປັນຕາກ້ອງ ແມ່ນ ເປັນຕາກ້ອງໃຫ້ອ້າຍເພິ່ນ. ດີຕາເລີຍ ໜັກໃຫ້ບໍ່ປານໃດທຸກຄົນ ແຕ່ວ່າຄືເຮົາເວົ້າໃນຫຼາຍວິດີໂອແລ້ວມັນຍາກ ມັນຍາກ. ບໍ່ຄືທີມງານອື່ນເດ້ ເຂົາມີລົດໃຫຍ່ແກ່ ລົດເຮົາກໍໃຫຍ່ຢູ່ ກວ່າລົດຈັກ ກວ່າລົດຖີບຢູ່ ລົດຈັກ. ໂອເຄຢູ່ ໄດ້ຢູ່ ໄດ້ແລ້ວ. ມັດແໜ້ນແຮງ ແໜ້ນແຮງດີ ມັນບໍ່ຕິງທາງນັ້ນ ມັດແໜ້ນໆນະ ທາງຫຼັງນະ ມີຢາງມີຫຍັງຢູ່. ພໍດີ ພໍດີ. ເວລາເຈົ້າໂຕນຄຸບແລ້ວມັນຊິເປັນແນວນີ້ ນີ້ ມັນຊິເປັນແນວນີ້ ມັນຊິແກວ່ງເຈົ້າ ນີ້ໆ. ພໍດີແລ້ວ ໜ້າຈະ ຈັບເຂົ້າລົດພໍດີນີ້ ຖືວ່າຕີນປາງງ່າງໂລດໄດ໋ ເຈັບໄດ໋. ຮຽບຮ້ອຍຕອນນີ້ທຸກຄົນເອີຍ ນີ້ 20 ແຜ່ນ ເຮົານັບແລ້ວ 20 ແຜ່ນພີ່ນ້ອງ. ເອົາ ມີແຕ່ຊິແກະລະ. ອໍ ຕອນນີ້ຊິເດີນທາງແລ້ວເດີທຸກຄົນເດີ ກຳລັງຊິເດີນທາງແລ້ວບັດນີ້ ເອົາ ໄປນຳກັນ. ບໍ່ມີລົດໃຫຍ່ພີ່ນ້ອງເອີຍ ກະສ່ຳນີ້ແຫຼະ ເຮົາກະໄປສະພານບຸນກະແບບນີ້ແຫຼະທຸກຄົນເອີຍ ເອົາລົດຈັກເກົ່າໆ ລົດຈັກຮ້າງໆ ຖືໄປກະລຳບາກພີ່ນ້ອງເອີຍ ເພາະວ່າສັງກະສີມັນຍາວ. ຕອນນີ້ກະເຮົາກະຊິອອກຈາກເມືອງນອງແລ້ວພີ່ນ້ອງເອີຍ ອັນນີ້ຄືເມືອງນອງເດ້ ເມືອງນອງ ແຂວງສະຫວັນນະເຂດພີ່ນ້ອງເອີຍ ຜູ້ໃດເຄີຍມາແລ້ວກະໜ້າຈະຮູ້ດີເມືອງນອງພີ່ນ້ອງ ກະຍັງຄ່ອນຂ້າງຈະບໍ່ໄດ້ພັດທະນາປານໃດທຸກຄົນ. ນີ້ ຮ້ານກະ ອັນນີ້ເປັນຮ້ານຈີນ ສອງຂ້າງນີ້ພີ່ນ້ອງ ເປັນຮ້ານຈີນ. ໂອ້ ບັນຍາກາດຝົນກະກຳລັງຊິຕົກພີ່ນ້ອງ ເບິ່ງຝົນກະ ໂອ້ ມີແຕ່ແນບເມກຫຼາຍພີ່ນ້ອງເອີຍ ເຮັດຄືວ່າຝົນຊິຕົກນີ້ແຫຼະ ຊິເປັນຈັ່ງໃດກະບໍ່ຮູ້. ເອົາ ໄປລຸ້ນນຳກັນພີ່ນ້ອງເອີຍ ຝົນຊິຕົກຫຼືວ່າບໍ່ໄດ້ຕົກ. ນີ້ກະເປັນທະນາຄານ ທະນາຄານພີ່ນ້ອງ ໃນບ້ານໃນເມືອງນອງກະມີແຕ່ສອງຕູ້ນັ້ນແຫຼະ. ອັນນີ້ເປັນເດີ່ນບ້ານ ເດີ່ນບ້ານທີ່ເຈົ້າເມືອງມາເຮັດ ມາສ້າງໃຫ້ພໍ່ແມ່ປະຊາຊົນ ຫຼືວ່າພະນັກງານໃນເມືອງພີ່ນ້ອງເອີຍ. ນີ້ເປັນຫ້ອງການ ຫ້ອງການໃຫຍ່ລະດັບເຈົ້າເມືອງເຈົ້າແຂວງມາປະຊຸມພີ່ນ້ອງເອີຍ. ເອົາ ຕອນນີ້ກະຊິເດີນທາງແລ້ວທຸກຄົນເດີ ຊິອອກຈາກເມືອງນອງແລ້ວ ກະຊິເຂົ້າສູ່ຊົນນະບົດ ເຂົ້າສູ່ຊົນນະບົດເມືອງນອງ. ມາຂາຍໜໍ່ໄມ້ພີ່ນ້ອງ. ສາວຜູ້ໄທ ສາວຜູ້ໄທມີແຕ່ຄົນງາມໆເດີທຸກຄົນເດີ. ໂອ້ ເຂົາເຈົ້າມາລ້ຽງງົວພີ່ນ້ອງ ຍາມເຊົ້າໆ ປະມານ 8 ໂມງ 9 ໂມງ 10 ໂມງ ເຂົາເຈົ້າກະມາປ່ອຍງົວແລ້ວ. ຕາ ທຸກຄົນເອີຍ ຕາສະອອນເດ້ທຸກຄົນ. ນີ້ຄືເຂົ້າໄຮ່ພີ່ນ້ອງ ເຂົ້າໄຮ່ຊາວບ້ານ ຫຼືວ່າຖ້າພາສາບ້ານເຮົາກະເປັນເຂົ້າໄຮ່ພີ່ນ້ອງ ເຂົ້າໄຮ່ທີ່ຊາວບ້ານເຂົາເຈົ້າປູກມາປີນີ້ແຫຼະພີ່ນ້ອງ. ໂອ້ ໂຄດງາມເລີຍ ເປັນເຮັກຕາພຸ້ນພີ່ນ້ອງເອີຍ. ອັນນີ້ຄືອາຊີບຊາວໄຮ່ຊາວນາພີ່ນ້ອງເອີຍ. ຕໍ່ມາເຂົາເຈົ້າກະປູກມັນສຳປະຫຼັງຕໍ່ທຸກຄົນ ຫຼັງຈາກສັກໄຮ່ແລ້ວ ຄືຮູດເຂົ້າໄຮ່ແລ້ວພີ່ນ້ອງເອີຍ ກະປູກມັນສຳປະຫຼັງຕໍ່. ນີ້ ຕອນນີ້ເຮົາກະກຳລັງເດີນທາງທຸກຄົນ ໃນລະກາງທາງແລ້ວວະ ແລ້ວກະຊິຮອດບ້ານ ອັນນີ້ເປັນບ້ານໂລະພີ່ນ້ອງ. ຫຼັງຈາກກາຍບ້ານໂລະໄປກະຮອດບ້ານຕຸງຊີ ບ້ານສະເທກພີ່ນ້ອງ ທັງສອງບ້ານ. ຈັ່ງໃດກະໄປຮັບຊົມນຳກັນທຸກຄົນເດີ ເພາະວ່າມື້ນີ້ເຮົາກະສາຍລຸຍເດີນທາງຕະຫຼອດພີ່ນ້ອງ ເພາະວ່າມື້ນີ້ກະຊ່ວງຝົນກະຊິຕົກແດ່ໜ້ອຍໜຶ່ງພີ່ນ້ອງເອີຍ. ໄປກັບທີມງານສາມຄົນຄືເກົ່າ. ໝູ່ບ້ານໂລະ ບັນຍາກາດໃນໝູ່ບ້ານໂລະ ຫຼັງຈາກໄປກາຍໝູ່ບ້ານໂລະແລ້ວພີ່ນ້ອງ ກະຈະເປັນໝູ່ບ້ານຂຸນຊີ ເຮົາກະບໍ່ໄດ້ແວ່ບ້ານຂຸນຊີທຸກຄົນເອີຍ. ວ້າ ບັນຍາກາດທຸກຄົນເອີຍ ສຸດຍອດຫຼາຍ. ນີ້ກະຄືຈະເຫັນພູເຂົາໂລດ ຊິຮອດບ້ານຂຸນຊີ. ກາຍບ້ານໂພນສີໄປກະເປັນບ້ານທະເທພີ່ນ້ອງ ຊິຮອດບ້ານສາວແກ້ວລະ. ໄດ້ບໍ່? ໂອ້ຍ ໂອ້ ເສັ້ນທາງພີ່ນ້ອງເອີຍ. ໂອ້ ຕາຍແລ້ວ. ໂອ້ ທຸກຄົນເອີຍ. ໂອ້ ນ້ຳນີ້ຄືຫຼາຍແທ້ທຸກຄົນເອີຍ. ຕອນນີ້ກໍຮອດໝູ່ບ້ານທະເທແລ້ວພີ່ນ້ອງ ຮອດແລ້ວ. ເພື່ອຊິຮອດກໍ ໂອ້ ທຸກຄົນເອີຍ ໄປເປັນຊົ່ວໂມງເພື່ອຊິມາຮອດນະ. ອັນນີ້ເປັນໝູ່ບ້ານທະເທພີ່ນ້ອງ ເປັນໝູ່ບ້ານສາວແກ້ວ ແລ້ວກະສາວເຈີ ສາວເຈີຍ ສາວຮຽນພີ່ນ້ອງເອີຍ. ຫຼາຍໆໝູ່ບ້ານນີ້ນະ ມີແຕ່ຜູ້ສາວນະ ມີແຕ່ຄົນງາມໆເບິດ. ນີ້ ອັນນີ້ຄືຈະເປັນທາງເລ ຂ້ອຍກະບໍ່ໄດ້ມານຳກັນນະທຸກຄົນ ກັບບ່າວບຸນຕາ ແລ້ວກະມີແຕ່ລາວໄປຜູ້ດຽວ. ອໍ ໜ້າຈະແມ່ນຫຼັງຄານີ້ແຫຼະທຸກຄົນເອີຍ. ເອົາ ທຸກຄົນ ຕອນນີ້ກະມາຮອດຈອດເຖິງເຮືອນສາວແກ້ວພີ່ນ້ອງ. ນີ້ ຮອດແລ້ວ ເພື່ອຊິມາຮອດກະ ໂອ້ຍ ທຸກຄົນເອີຍ. ບໍ່ຫຼັບບໍ່ນອນເລີຍຄືນນີ້. ໂດຍ. ໂອ້ ບໍ່ແມ່ນຈະລົມຜູ້ບ່າວບໍ່ ຫຼັບບໍ່ນອນນະ? ບໍ່ ບໍ່ໄດ້ລົມຜູ້ບ່າວ ແລ້ວກະຜູ້ບ່າວບໍ່ໄດ້ມາຫຼິ້ນນຳ. ຜູ້ບ່າວບໍ່ມາເລີຍຊ່ວງນີ້. ໂດຍ. ແຕ່ພໍ່ຈັ່ງໂພສເຊົາໂຊກຢູ່ຕະຫຼອດເນາະ ລົງສະຕໍຣີເນາະ. ເອົາ ທຸກຄົນເອີຍ ມື້ນີ້ເຮົາກໍຊິໄດ້ຈັດໃຫ້ຕາມຫົວຂໍ້ສາວແກ້ວ ບໍ່ແມ່ນຈັດໃຫ້ຕາມຫົວຂໍ້ຜູ້ໃຫຍ່ໃຈດີເດີພີ່ນ້ອງ. ສາວແກ້ວບອກວ່າ ຢາກໄດ້ກໍໄດ້ຊ່ວງນີ້ແຫຼະ ສັງກະສີເດ້ ວິດແຕ່ນັ້ນກໍບໍ່ຢາກໄດ້ແລ້ວ. ໂອ້ ແນວນັ້ນຊະບໍ? ເອີ ອ້າຍໃຫຍ່ເພິ່ນກໍເລີຍຈັດໃຫ້ເລີຍ ເພິ່ນວ່າ ໂອ້ ເອົາ ຈັດໃຫ້ຄຳຂໍສາວແກ້ວເລີຍທຸກຄົນ. ເພາະວ່າເຮືອນຫຼັງນີ້ເນາະ. ແມ່ນ. ຢູ່ບໍ່ໄດ້ທຸກຄົນ. ຫຼັງນີ້ແຫຼະເນາະ. ຢູ່ບໍ່ໄດ້ເລີຍ. ຂະໜາດເຮົາຍັງບໍ່ທັນໄດ້ຂຶ້ນເດ້ຄຸນ ແຕ່ວ່າເຫັນແລ້ວປອງນະ. ມັນມີໄມ້ຮຽນໄມ້ກະແຕະເນາະ ເຂົາເຈົ້າກໍຊິໄດ້ມຸງຫຼັງຄາ ມີແນວພາໄປພ້ອມ. ອີ່ພໍ່ແມ່ໄປໃສມື້ນີ້ ບໍ່ເຫັນເຮືອນ? ໄປຢູ່ບ້ານອາລອມ. ໄປຂໍຫຍັງ? ໄປອັນນັ້ນແນວໃດ ງານລູກເຈັດ. ເອີ ໄປເຮືອນດີບໍ? ແມ່ນ. ເອົ້າ ມີຄົນເສຍບໍ່ຢູ່ບ້ານອາລອມ? ບ້ານອາລອມ. ບໍ່ໄດ້ ບ້ານອາລອມ ຂໍແຮງ ນັ້ນປິດແລ້ວ. ເອົ້າ ອັນນັ້ນແຫຼະ ເປັນປະແກ້ເຄາະ. ອ້າວ ອາດາງມັນໂທເລີຍໂຍ. ເອີ ຈຸດບໍ່ແລກະ ຢ່າງເດີເລີຍ. ໂອ້ຍ ມັນຕະ ນະ ຢູ່ເວັດເຊຍນະຕາກີ ລາວບໍ່ໄດ້ບອກເລີຍ ບໍ່ແກ້ເຄາະ. ຄັກອີ່ຫຼີ ເບິ່ງຄົນຫຼາຍອີ່ຫຼີ ໄລຟ໌ສົດ. ແລ້ວຂ້ອຍເລີຍບໍ່ໄດ້ແກ້ເຄາະ ເຂົ້ານຳເຂົາຂ້າງໃນສອງມື້. ອ້າຍຂ້ອຍກໍໄປ ດຽວໄປແກ້ເຄາະນຳເຂົາອີກ. ໄປແກ້ເດ້ ກໍບໍ່ແກ້ບໍ່ໄດ້. ມາ ຂ້ອຍແກ້ໃຫ້ໄກ່ສອງໂຕ. ເຈົ້າໄດ້ຝັນຫຍັງຄືນນີ້ເນາະ? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນຫຍັງ. ໂດຍ. ເປັນຈັ່ງໃດມື້ນີ້ ຮູ້ສຶກດີໃຈບໍ່? ດີໃຈ. ດີໃຈຈັກເປີເຊັນ? 100. 100 ເລີຍເນາະ. ໂດຍ. ຄັນມີຄົນຮັກເຈົ້າກໍຮັກ 100 ເດ້. ແມ່ນ. ຢ່າລົງສູນພີ່ນ້ອງເອີຍ. ໂດຍ. ຢ່າຕົວະຄົນເດ້. ບໍ່. ຄົນຕົວະຄົນຈັກໜ້ອຍກໍເປັນແມ່ຮ້າງຕະຫຼອດເດ້. ມີຄົນຮັກເຈົ້າກໍຕ້ອງຮັກອີ່ຫຼີ 100 ເດ້. ຄຳໃດຄຳນັ້ນ ບໍ່ເຄີຍຕົວະ. ອໍ ຖ້າມີຄົນຮັກກໍຮັກເລີຍເນາະ. ໂດຍ. ຮັກຈິງອີ່ຫຼີທຸກຄົນເດ້. ກໍຄືນ້ອງກະເວົ້າວ່າ ກະອ້າຍເອີຍ ຂ້ອຍກະຊິຢ້ານໆແລ້ວເດີ ຮັກຜູ້ບ່າວອາຍຸນ້ອຍໆ ມີແຕ່ຂ້ອຍຊິຫາຜູ້ບ່າວອາຍຸລຸ້ນໃຫຍ່ໆເຖົ້າໆນີ້ ຮັກດຽວໃຈດຽວ. ບໍ່ວ່າຈະເປັນໜຸ່ມນ້ອຍ ອັນມັນຂຶ້ນກັບຫົວໃຈເຮົາເນາະ. ແມ່ນ. ຖ້າເຮົາເປັນຄົນດີກໍຄືຮັກເມຍຮັກລູກເຮົາກໍຄືດູແລໄດ້ທຸກຄົນ. ເຫັນຕົວຈິງແລ້ວງາມເນາະ ສາວແກ້ວເນາະ. ເປັນຈັ່ງໃດຜູ້ໃຫຍ່ໃຈດີທີ່ໂອນໃຫ້ນ້ອງສັງກະສີ ເປັນຈັ່ງໃດ ໃຈດີບໍ່ລະບໍ່? ແມ່ນ. ໃຈດີບໍ່? ໃຈດີເນາະ. ໂດຍ. ອໍ ຂ້ອຍກໍເຫັນຢູ່ວ່າລາວໃຈດີ ໃຈດີ. ຫຼໍ່ຢູ່ບໍ່ອ້າຍເພິ່ນ? ຫຼໍ່ຢູ່. ຂະໜາດມື້ນັ້ນສາວແກ້ວກໍໃຈດີເດ້ ບ່າວບົງເອີຍ. ແມ່ນບໍ່? ບ່າວຕາມາຫານ້ອງໆ ກໍໃຫ້ຄ່ານ້ຳມັນລົດ ບ່າວຕາບໍ່ເອົາ. ໂອ້. ອີກມື້ໜ້າຖ້າເຈົ້າເອົາຜົວ ຄືບ່າວຕາກໍຊິກິນໄກ່ແຫຼະ. ຄ່າຕອບແທນກັບໄກ່ຕົວໜຶ່ງພໍເນາະ. ເອີ ມື້ນີ້ເພິ່ນເວົ້າວ່າ ອ້າຍເອີຍ ມື້ນັ້ນຂ້ອຍຢາກໄດ້ເສື້ອຊົງຂາສັ້ນໃດ໋ ຂ້ອຍບໍ່ມີ ມີແຕ່ໂຕດຽວເລີຍ ຄັນຂ້ອຍຊັກນີ້ບໍ່ມີແລ້ວເນາະ. ແມ່ນ. ເອົາ ຜູ້ໃດໃຈດີກໍເສື້ອໃຫ້ນ້ອງນີ້ເດີທຸກຄົນເດ້. ຕອນນີ້ນ້ອງສາວເພິ່ນກໍ ເຮົາກໍຈະໄດ້ໃຫ້ນ້ອງມາແກ້ສັງກະສີ. ເຈົ້າຫາບຂຶ້ນເຮືອນໄດ້ບໍ່? ຫາບໄດ້ບໍ່? ຫາບບໍ່ໄດ້ ເຂົາເອົາເມືອຄືນເດ້. ແບກໄດ້ບໍ່? ບໍ່ໄດ້. ມັນໜັກໄດ້ປະມານ 10 ໂລ. ແກະບໍ່ໄດ້. ແກະບໍ່ໄດ້ 10 ໂລນະ. ແມ່ນ. ໄປ ສາວແກ້ວ ໄປເອົາສັງກະສີ. ຕອນນີ້ໃຫ້ນ້ອງໄປເອົາສັງກະສີເລີຍທຸກຄົນ. ແກະໄດ້ບໍ່ສາວແກ້ວ? ດຽວກະປ໋ອງນີ້ເປັນເລື່ອງເລີຍ. ແກະບໍ່ໄດ້ບໍ່? ເອົາ ໃຫ້ບ່າວບຸນຕາຊ່ອຍ. ໃຊ່ ເຫັນເງິນມັນຢູ່ຫັ້ນບໍ່? ແກະໂລດ ເບິ່ງມັນດີຕາໄດ໋ ຕາບອດບໍ່ໄດ້ຜົວໄດ໋. ເອີ. ຂ້ອຍແກະຂອງເຈົ້າມື້ນີ້ ສາວແກ້ວ. ອັນນີ້ເຈັບໝົດ ອັນນີ້ເຈັບໝົດ. ມີບໍ່ຢາ? ລາວຊິແກະຂອງເຈົ້າແລ້ວ ຟັງລາວເວົ້ານະ. ບໍ່ມີຢາ. ລາວແກະຂອງເຈົ້ານະ ລາວແກະຂອງເຈົ້ານະ ລາວຟັງລາວເວົ້ານະ ສາວແກ້ວ. ຂອງເຈົ້າເລີຍນະ ສັງກະສີນີ້. ຕ້ອງເອົາມາສະດາໃຫ້ຂ້ອຍເດີ. ເບິ່ງໄດ້ ເຈົ້າຈະປະເງິນມັນໄດ້ ມັນດີດໄດ້ ມັນດີດຕາໄດ້ ຈະປະໄດ້ ຈັບເອົາ. ເອີ. ເອົາ ມາເບິ່ງທາງນີ້ທຸກຄົນ. ປະຫັ້ນ ໂອ້ ບອດລາວໄດ້ຕາໄດ້. ດຽວຂ້ອຍຊິແກະທາງນີ້ ສາວແກ້ວ. ອັນນີ້ທາງນີ້ມັນຍາກ. ນີ້ໄດ້ແລ້ວບໍ່ ຄົນມຸງໃຫ້ບາດນີ້? ແກະເປັນຢູ່ເນາະ. ເອົາ. ບໍ່ມີ. ບໍ່ມີ. ຄັກໆເດີ. ເອົາ ທຸກຄົນ ປະກາດຫາຄົນມາມຸງຫຼັງຄາເຮືອນເດີບາດນີ້ເດີ. ໃຫ້ ເວລາເຈົ້າມາມຸງນະ ໃຫ້ບ່າວແກ້ວໂລດເດີ. ແຊັດຫາບ່າວແກ້ວວິໄລໂລດມາມຸງ. ໂດຍ. ນີ້ ຂຶ້ນໄດ້ແຕ່ກົກມະຂາມນີ້ ອ້າຍ ນີ້ ຂຶ້ນໄດ້ກົກຂາມນີ້ ຂຶ້ນຫຼັງຄາເຮືອນບໍ່ໄດ້. ເພາະວ່ານ້ອງກໍຊິແປງເຮືອນເກົ່ານີ້ບໍ່? ແມ່ນ. ເອີ ຄັນຊິແປງເຮືອນເກົ່າກໍເຮັດຫຼັງຄາທາງນີ້ 3 ແມັດ ທາງນີ້ 3 ແມັດ ບໍ່ຕ້ອງເຮັດ. ອັນນີ້ມັນ 3 ແມັດ 20. ໂອ້ຍ ມັນຕ້ອງໄດ້ຫາໄມ້ໃໝ່ໄດ້ຫັ້ນໃດ. ໄມ້ໂຕກົມໆ ມັນຕໍ່ເຫຼັກບໍ່ໄດ້ໄດ໋ ໄມ້ ປ່ຽນໄມ້ໝົດ. ແປມັນຕ້ອງໄດ້ໃຊ້ໄມ້. ຄັນວ່າມີຄຸບກໍປ່ຽນ. ປ່ຽນເນາະ. ໂດຍ. ແຕ່ຜູ້ບ່າວນີ້ບໍ່ປ່ຽນ ຮັກອ້າຍຄົນດຽວ. ປ່ຽນຜູ້ບ່າວເດ້ ມີແຕ່ປ່ຽນຊ່າງ ມີແຕ່ປ່ຽນໄມ້ເດ້. ມີແຕ່ປ່ຽນໄມ້ ປ່ຽນ ຈະປ່ຽນຮອດຜູ້ບ່າວບໍ່ໄດ້ເດ້ ອ້າຍນ້ອງເອີຍ. ໄຫວບໍ່? ເອົາ. ໂອ້ ເຈັບແອວເດ ເຈັບແອວເດ. ດອງກີ້ ດອງກີ້ ເອົາໄວ້ຢູ່ໃສ? ເຂົາ ໄວ້ແມ່ ບໍ່ມີໂຈນບໍ່? ບໍ່ມີໂຈນ. ປະຢູ່ນີ້ຊະ ບໍ່ມີໂຈນ. ຜູ້ບ່າວລັກໄດ້ລະ. ສະແດງວ່າໝູ່ບ້ານເຈົ້ານີ້ມີແຕ່ພະເອກເນາະ ບໍ່ມີໂຈນ. ເອົາກ່ອນເຈົ້າ ເອົາບໍ່ໄດ້. ນີ້ຜູ້ສາວໄດ໋. ເອີ ເອົາ ທຸກຄົນເດີ ບໍ່ນັບເລີຍເນາະ. ນັບກ່ອນເດີ ສາວແກ້ວເດີ ຈະນັບກ່ອນ. ກໍຄືອ້າຍນັບຢູ່ເມືອງນອງປະມານ 20 ແຜ່ນ ກໍຄືໃຫ້ນ້ອງນັບອີກນີ້ນະ. ໄດ້ຢູ່ບໍ່ນັບ? ຮະ? ນັບບໍ່ໄດ້. ເບິ່ງມັນ ນີ້ຢູ່ນີ້ ຢູ່ນີ້ ຂ້ອຍນັບ. ບາດມືໄດ໋. ເອີ ເອົາໄມ້ ເອົາໄມ້ ເອົາໄມ້ແຍ່ກ່ອນ. ແກະເລີຍນະ. ຢ້ານບໍ່ຮອດ 20 ແຜ່ນ. ຢ້ານບໍ່ຮອດ. ບາງທີມັນເຮຍກາງທາງກໍມີ. ແກະຕົວນີ້ກໍໄດ້ນີ້ ແກະອັນດຽວນີ້ກໍໄດ້. ໃຫ້ມັນ ແກະຕົວນີ້. ເອີ ໃຫ້ມັນເງືອງໆ ໃນຕົວຊ່າງນັ້ນ ຊົນໄວ້ ຈົ່ງໄວ້ ຊົນນະ. ຮະ ແກະໃຫ້. ມັນບໍ່ດີດບໍ່? ເອີ ມີຢູ່ທາງນັ້ນເນາະ ສາມ. ແກະຢາງໄດ໋ ບໍ່ແມ່ນແກະແນວອື່ນນີ້ ສາວແກ້ວເອີຍ. ແກະເຫຼັກລວດນີ້. ດີໃຈເນາະ. ດີໃຈ. ຝົນຊິບໍ່ຮົ່ວໃສ່ເຈົ້າແລ້ວບາດນີ້. ເຈົ້ານອນຢູ່ນີ້ບໍ່? ແມ່ນ. ເອົາ ພໍດີແລ້ວຊ່ຳນີ້ ພໍດີແລ້ວ. ແຕ່ວ່າ ຄືບໍ່ນອນຢູ່ເຮືອນ? ເອົ້າ ນັບເບິ່ງເອົາ ເພາະວ່າມັນບໍ່ມີຫ້ອງຊິນອນ. ນັບເບິ່ງກ່ອນ. ນັບເປັນບໍ່? ມວຍ ພາສາບ້ານເຮົາເນາະ. ເອົາໄມ້ ເອົາໄມ້ ຈະແຍ່ ແຍ່ ແຍ່ ແຍ່ໄມ້. ສອງ ສອງ. ນັບເທື່ອລະສອງເລີຍເນາະ. ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ໂອ້. ມັນກໍງັດເດ້ ເຈົ້າເຮັດເຈົ້າໄມ້ ມັນກໍງັດເຮົາເດ້. 9 10. ເທົ່າໃດ? 20 20 ແຜ່ນ. ຄົບບໍ່? ນັບ 10 ຄືບໍ່ 20? ອ້າວ ຂ້ອຍນັບ ເທື່ອລະສອງ. ເອີ ຄົບບໍ່? ນັບເທື່ອລະສອງ. ຄົບແລ້ວຢ່າເລີກເດ້. ຍັງບໍ່ຄົບ ຍັງ 10 ແຜ່ນ. ຍັງ 10 ແຜ່ນ. ໂດຍ. 30. ແມ່ນ. ເອົ້າ ເອົ້າ ຈະນັບແນວໃດຄືຮອດ 30 ແຜ່ນ? ແບບ ລາວວ່າຍັງບໍ່ຄົບ ລາວວ່າຍັງຢາກໄດ້ອີກ ໄດ້ 20 ລາວຈະໄດ້ອີກ 10 ແຜ່ນ. ຈະໄດ້ຍັງ 10 ແຜ່ນ. ແມ່ນ. ບ່າວບຸນຕາເປັນໜີ້ລາວແລ້ວບາດນີ້. ເພາະວ່າເຮືອນເຈົ້ານີ້ປະມານຈັກແມັດນ້ອງ? 2 ແມັດ. 2 ແມັດ. ບໍ່ໄດ້ດີນະ ສະແກວ ຈັກແມັດເຮືອນເຈົ້ານີ້? ຊິມຸງບໍ່ນາງ? ພຸ້ນກະດອກຕົວນັ້ນກໍມຸງບໍ່? ຮະ? ກວ່າໄດ້ຕົວນັ້ນ 2 ແມັດ. ໂດຍ. ໂອ້ ເອົາທຸກຄົນ ເຈີໄວ້ເດີທຸກຄົນເດີ 2 ແມັດ. ແຕ່ສັງກະສີນ້ອງເວົ້າວ່າບໍ່ພໍ ຍັງ 10 ແຜ່ນເນາະ. ໂດຍ. ເອີ ເຮືອນເຈົ້າໃຫຍ່ນີ້ກໍຄື 2 ແມັດເນາະ. ຄວາມຍາວຈັກແມັດ? ໂອ້ຍ ທຸກຄົນເອີຍ ຄວາມຍາວຈັກແມັດ? ຄວາມຍາວ ນ້ອງວ່າເຮືອນອັນນີ້ໃຫຍ່ຂະໜາດ 2 ແມັດພີ່ນ້ອງ. ໂອ້ຍ ມັນກວ້າງເດ້ພຸ້ນ ຮອດພຸ້ນທຸກຄົນ ໜ້າຈະໄດ້ຢູ່ 6 ແມັດພີ່ນ້ອງ. 2 ແມັດ ແຕ່ຜິດ ສາມ ສາມ ຍາວ 2 ແມັດ. ໂດຍ. ເຮືອນຍາວນະ. ບໍ່ ສັງກະສີ. ສັງກະສີ. ໂດຍ. ຍາວ 2 ແມັດ ແຕ່ອ້າຍຊື້ 3 ແມັດເດ້. ໂດຍ ແຮງດີແຫຼະ. ແຮງດີບໍ່? ໂດຍ. ຢ່າພາວຕັດເດ້. ໂດຍ. ຄັນເຈົ້າຕັດສັງກະສີຄືໃຈເຈົ້າ ເຈົ້າກໍຕັດເບິດ. ບໍ່ ບໍ່ຕັດບໍ່? ຍັງບໍ່ພໍແມ່ນຄວາມລາວ ແຕ່ວ່າທາງນັ້ນກໍຍັງອີກ. ເອົາ ແຕ່ວ່າເຈົ້າຢາກໄດ້ນະ 2 ແມັດສັງກະສີນະ. ແມ່ນ. ບ່າວບຸນຕາຊື້ໃຫ້ 3 ແມັດບໍ່ເອົາ. ເອົ້າ ເສຍເມືອຄືນໄດ້ກໍບໍ່ເອົາໄດ້. ແຮງດີໃຈ. ຄັນ 2 ແມັດນີ້ມັນບໍ່ຮອດໄອ້ນ້ອງເອີຍ ເບິ່ງນີ້ ປະມານ 3 ແມັດ. 3 ແມັດ ຈັກບໍ່ນີ້ ທຸກຄົນ. ເອົາ ທຸກຄົນ ດຽວບ່າວບຸນຕາກໍຊິຖ່າຍ ປະມານຢູ່ 3 ແມັດ 5 ນະທຸກຄົນເອີຍ ເຫັນບໍ່? ນີ້ເປັນເຮືອນນ້ອງນະທຸກຄົນ. ຕົວນີ້ນີ້ຢ້ານກວ່າ ທຸກຄົນເບິ່ງນຳກັນ ສັງເກດນຳກັນທຸກຄົນ. ຄານີ້ປະມານຢູ່ແມັດໜຶ່ງ 2 ແມັດ 3 ແມັດ ປະມານຢູ່ 3 ແມັດປາຍ 3 ແມັດ 5 ພີ່ນ້ອງ. ທາງນີ້ 10 ແມັດ 10 ແຜ່ນ ທາງພຸ້ນກໍຈະມາ 10 ແຜ່ນ ສະແດງວ່າຍັງ 10 ແຜ່ນເນາະ. ໂດຍ. ໂອ້ ເນາະ ເວົ້າກັບອ້າຍເພິ່ນວ່າ 30 ແຜ່ນ. ໂດຍ. ເອົາ ເຕັມນີ້ກ່ອນ ມື້ໜ້າກ່ອນ. ບໍ່ຄົບ ບໍ່ໄດ້ ວ່າເຂົາໃຫ້ແຕ່ສ່ຳນັ້ນໄປກ່ອນ ລາວວ່າ. ເອີ ມື້ໜ້າເນາະ. ໂດຍ. ກໍຄືສົມມຸດວ່າເຮົາເຮັດເຮືອນອັນນີ້ບໍ່ພໍ ກໍຄືເຮົາກໍຊິ ຄັນມີຜູ້ໃດໃຈດີກໍໃຫ້ ເຮົາກໍເອົາເນາະ. ໂດຍ. ຄັນບໍ່ມີໃຜໃຫ້ກໍເຮົາກໍຮູ້ສຶກດີໃຈແລ້ວເນາະ ສ່ຳນີ້ເນາະ. ໂດຍ. ຄັນຊິຊື້ນີ້ ຄັນເຈົ້າເຮັດງານຈັກເທົ່າໃດມື້ ເຈົ້າເວົ້າອັນນີ້ນະ. ແຕ່ຂ້ອຍງົງ ເຈົ້າເວົ້າວ່າເຮືອນເຈົ້າໃຫຍ່ນີ້ 2 ແມັດ ດອກມາແລ້ວເນາະ. ຄັນ 2 ແມັດນີ້ ສັງກະສີເຫຼືອເລີຍນ້ອງເອີຍ. ແມ່ນແຫຼະ ອັນນີ້ 3 ແມັດ ສັງກະສີ. ບໍ່ພໍແຜ່ນລາວວ່າ ແຕ່ຄວາມຍາວລາວວ່າກໍພໍ ລາວບໍ່ເຂົ້າໃຈປານໃດນະ. ຄັນເຈົ້າມຸງແລ້ວມັນບໍ່ພໍ ແລ້ວມັນເປັນກະປຶງຢູ່ແລ້ວ ເຈົ້າຜູ້ດີຊ່ອງເບິ່ງດາວ ໄປນອນເບິ່ງດາວເດ້ ເວລາເດີນແຈ້ງຈົ່ງໄວ້ເລີຍ. ກໍຄືຕອນນີ້ບໍ່ພໍ ຄືເຫຼັກຕະປູກໍບໍ່ມີ. ແມ່ນ. ໂອ້ ອີຫຍັງແດ່ບໍ່ມີ ບອກມາເລີຍ. ເຫຼັກຕະປູ ປະຣອຍ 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 ແປເລີຍທຸກຄົນ ລົບແນວລົບ ແຕ່ເບິ່ງນີ້ແມ່ນບໍ່? ອີຫຍັງປະຣອຍ? ອໍ ໄມ້ນີ້ ນີ້ໄມ້ເສັ້ນ ໄມ້ນີ້ເດ້ ຊິໃສ່ ເອີ ໄມ້ນີ້ນະ ສັງກະສີ ເອີ ໄມ້ອັນນີ້ ໄມ້ເປ ສັງກະສີ ເອີ ໄມ້ໜ້າ 5 ໜ້າ 10 ເອີ ໄມ້ເສັ້ນຍັງບໍ່ມີທຸກຄົນເອີຍ. ເອົາ ເອົາໄມ້ຢາງໂບງນີ້ແຫຼະນີ້ ຄັນບໍ່ມີໄມ້ເສັ້ນເຈົ້າກໍຕໍ່ຢາງໂບງນັ້ນແຫຼະ ຕໍ່ບໍ່ໄດ້ ຕໍ່ບໍ່ໄດ້ເນາະ ມັນຂາດເລີຍເນາະ. ເອີ ຄັນບໍ່ໄດ້ກໍຢາກຕໍ່ຢູ່. ໂອ້ ຄັນມີຜູ້ບ່າວຊິຕໍ່ໃຫ້ເຈົ້າ ເຈົ້າກໍໃຫ້ຕໍ່ໄດ້ບໍ່? ໄດ້ ຕັດເອົາຢູ່ປ່າພຸ້ນ. ບ່າວບຸນຕາເປັນຕາກ້ອງ ຊິພາຜູ້ສາວໄປຕັດໄມ້ນີ້. ນີ້ ໄປງານເຮົາໄດ້ ເຫັນຜູ້ສາວງາມແລ້ວຢາກເອົາແລ້ວໄດ໋. ບໍ່ ຈີບໄປຕັດໄມ້ມາເຮັດແປເຮືອນໃຫ້ລາວ. ບໍ່ແລ້ວ ຂ້ອຍບໍ່ພ້ອມແລ້ວ ມື້ນີ້ບໍ່ພ້ອມແລ້ວ ມື້ນີ້ກ່ອນ. ເຈົ້າໜ້າສາວແກ່ວ່າ ໂອ້ຍ ຂ້ອຍບໍ່ກ້າໄປເລີຍ ມື້ໜ້າບໍ່ກ້າແລ້ວ ອາຍມາເຮືອນມາຊານ. ເອົາ ທຸກຄົນ ມື້ນີ້ເຮົາກະຊິໄດ້ມາມອບໃນມືນ້ອງແລ້ວ ເພາະວ່ານ້ອງຮູ້ສຶກດີໃຈຫຼາຍ ເຮົາກະດີໃຈຫຼາຍ ໄດ້ທຳບຸນກັບທີມງານສາມຄົນຄືເກົ່າ. ໄລຍະການເດີນທາງມື້ນີ້ໂຄດໄກເລີຍສາວແກ້ວເອີຍ. ກໍຄືອ້າຍມື້ນີ້ເພຫຼາຍແນວເລີຍ ເພຫຼາຍແນວ ແອວກໍເພ ຂີ່ລົດມັນຂີ່ຕິກຍັກຍັກຍັກ ໄອ້ນ້ອງເອີຍ ມັນຕີງຂະໜາດເລີຍ. ແມ່ນ ບີກະເພ. ຂໍຂອບໃຈຜູ້ໃຫຍ່ໃຈດີເດີເນາະ. ຂອບໃຈນາຍສາວ. ຂໍຂອບໃຈຜູ້ໃຫຍ່ໃຈດີຈາກຝັ່ງໄທເດີ. ໂດຍ. ທີ່ຊ່ວຍເຫຼືອນ້ອງ. ໂດຍ. ຂໍໃຫ້ອ້າຍຢູ່ດີມີແຮງ. ອ້າວ ໄປກ່ອນ ໄປ ແປງຄໍກ່ອນເນາະ. ໂດຍ. ແນວໃດ ແນວໃດ ແນວໃດ. ຂໍໃຫ້ລ່ຳ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອ້າຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ອ້າຍຮັກດຽວໃຈດຽວເດີ. ໂດຍ ຂໍໃຫ້ອ້າຍໄດ້ເງິນກັບຄືນ 100 ເທົ່າພັນເທົ່າເດີ. ນີ້ ຂໍໃຫ້ອ້າຍໄດ້ເມຍໄວໆ ເອົານ້ອງກໍໄດ້. ເອົ້າ ເຈົ້າເວົ້າແທ້ບໍ່ສາວແກ້ວ? ສົມມຸດວ່າເປັນໄປແທ້ ເປັນໄປໄດ້ແທ້ ສົມມຸດວ່າອ້າຍເພິ່ນມັກເຈົ້າ ເຈົ້າຊິເອົາບໍ່? ເອົາ. ເອົາເນາະ ແຕ່ວ່າໃຫ້ລາວມາຢູ່ພີ້ ມາຢູ່ນີ້ເນາະ ຢູ່ບ້ານເຮົາເນາະ. ໂດຍ ມີດິນຊິຕັ້ງເຮືອນຊານບໍ່? ມີບໍ່? ມີຢູ່. ມີເນາະ. ນາກໍມີບໍ່? ບໍ່ມີ. ບໍ່ມີນາ. ໂດຍ. ເອົ້າ ມູນນີ້ພໍ່ແມ່ເຈົ້າເວົ້າວ່າບໍ່ມີໃຜມາຊ່ອຍໄຖນາເຈົ້າ ເຈົ້າກໍໄຖນາໄດ້. ມີແຕ່ບໍ່ໄດ້ຫຼາຍນາ. ປີໜຶ່ງໄດ້ຈັກກະສອບນາ? 15. 15 ເນາະ. ໂດຍ. ອໍ ສະແດງວ່າຄັນອ້າຍເພິ່ນມັກແທ້ ເຈົ້າກໍຮັກອີ່ຫຼີບໍ່? ຮັກ. ອໍ ເຈົ້າຢ່າຕົວະເດີ. ບໍ່ ບໍ່ໄດ້ຕົວະ ຮ້ອຍ. ຮ້ອຍບໍ່ນ້ອງ? 100% ເລີຍເນາະ. ໂດຍ. ສັນຍາໄປ ມາ ຈະວ່າຮ້ອຍ. ສັນຍາ. ເອົາ ທຸກຄົນເດ້ ນ້ອງກໍຄື ມື້ນັ້ນກໍຄືບອມຕາກໍຊິໄດ້ໄປຢ້ຽມໄປຢາມນ້ອງຕອນແລກໆ ສົງສານນ້ອງສາເພິ່ນເລີຍທຸກຄົນ. ນ້ອງກໍຊິໄດ້ເລົ່າວິຖີຊີວິດ ຕອນເຈົ້າເອົາຜົວເຈົ້າກໍທຸ່ມເທຫຼາຍເນາະ. ແມ່ນ. ຜົວຂອງເຈົ້າເນາະ ສຸດທ້າຍຜົວກໍຊິໄດ້ຕົວະນ້ອງອີກ ກໍເລີຍນ້ອງກໍບໍ່ໄດ້ຫາເງິນຫາຄຳ ຫາເງິນຫາຄຳບໍ່ເປັນເລີຍ. ຕອນນັ້ນນ້ອງໃຊ້ເງິນໄດ້ເດ້ ບ່າວບົງ ຫາເງິນຄຳໄດ້ເດ້. ໄດ້ເນາະ. ນ້ອງໄປເຮັດງານຢູ່ສະຫວັນນະເຂດ ບໍ່ໄດ້ກັບບ້ານເລີຍ. ໂອ້ ເປັນຊາວສະຫວັນຕອນນັ້ນເນາະ. ໂດຍ. ໄປຮັບຈ້າງ ແຕ່ຕອນນີ້ກໍຄືໄປບໍ່ໄດ້ ລູກຍັງນ້ອຍທຸກຄົນເອີຍ. ຖ້າມີຄົນຮັກຄົນແພງ ເພິ່ນກໍຊິໄດ້ຢູ່ບ້ານເຮົາເນາະ. ແມ່ນ. ຄັນເຈົ້າຊິເອົາຜົວໄປເຮືອນຜົວ ກໍບໍ່ມີໃຜລ້ຽງໃຫ້ພໍ່ແມ່ເດ້. ໂດຍ. ອີ່ພໍ່ກໍເຖົ້າ ອີ່ແມ່ກໍເຖົ້າ ແລ້ວກໍອ້າຍເຈົ້າຄົນໜຶ່ງກໍຊິລົງປະ ມີອ້າຍເຈົ້າຜູ້ດຽວອີກ ກໍຜູ້ນັ້ນກໍຫາເງິນຫາຄຳບໍ່ເກັ່ງເນາະ. ບໍ່ເກັ່ງ. ມີແຕ່ຫາເຮັດວຽກເຮັດງານທຸກຄົນເລີຍ. ຫາຮັບຈ້າງໝູ່ເນາະ. ໂດຍ. ເອົ້າ ມື້ນີ້ຮູ້ສຶກດີໃຈຫຼາຍເດ້. ດີໃຈຫຼາຍເນາະ. ຄືສາວແກ້ວເວົ້າວ່າ ຮັກແລ້ວຮັກເລີຍເດ້ ຂ້ອຍບໍ່ເຄີຍເລີກເດ້ອ້າຍເອີຍ. ແມ່ນ ຄືຮ້ອຍເລີຍເນາະ. ໂດຍ. ຖ້າຮັກຜູ້ໃດກໍຈິງໃຈເບິດທຸກຄົນເລີຍ. ແມ່ນ. ເອົ້າ ພີ່ນ້ອງ ມື້ນີ້ເຮົາກໍຊິໄດ້ມາມອບໃນມືນ້ອງເລີຍທຸກຄົນເດ້. ມື້ນີ້ເພິ່ນເວົ້າວ່າ ຂ້ອຍຍັງຂາດເຫຼັກຕະປູກັບສັງກະສີອີກ 10 ແຜ່ນ. ກໍຄືເຮືອນເຈົ້ານີ້ ຂ້ອຍສັງເກດລອງເບິ່ງຄວາມຍາວນະ ປະມານຈັກແມັດບໍ່? ປະມານ 6 ແມັດເນາະ. 6 ແມັດ. ລວງກວ້າງນີ້ປະມານ 4 ແມັດເນາະ. 4 ແມັດ. ໂອ້ ປະມານ 4 ແມັດທຸກຄົນເດ້. ປະມານ 4 ແມັດນີ້ແຫຼະ. ເອົາ ພີ່ນ້ອງ ຄັນຊັ້ນກໍຕິດໜີ້ກ່ອນເດີສາວແກ້ວເດີ. ໂດຍ. ໃຫ້ FC ຕິດໜີ້ກ່ອນ ເພາະວ່າບໍ່ຄົບອີກ 10 ແຜ່ນ ນ້ອງວ່າ ຄັນຊິມຸງກໍມັນກໍບໍ່ຄົບກໍຄືເກົ່າເນາະ. ໂດຍ. ເອົາ ທຸກຄົນເດີ ຄລິບນີ້ກໍເຮົາກໍມາພໍ້ນ້ອງແບບຕົວຈິງເລີຍທຸກຄົນ ເຫັນແຕ່ໃນຄລິບບ່າວບຸນຕາ ເຫັນຕົວຈິງນີ້ງາມເນາະ. ບໍ່ງາມ. ເອົາ ທຸກຄົນ ເພາະວ່າມື້ນີ້ຢູ່ກັບອີ່ແມ່ບໍ່? ເອື້ອຍໃຜ? ເອົາ ເອື້ອຍ. ແມ່ນ. ອີ່ແມ່ອີ່ພໍ່ເຈົ້າໄດ້ໄປໃສ? ໄປຢູ່ບ້ານອາລອງ. ຢູ່ບ້ານອາລອງ. ໂດຍ. ໂອ້ ໄປເຮືອນດີນະບໍ່? ແມ່ນ. ໂອ້ ທຸກຄົນເດີ ພີ່ນ້ອງບໍ່ ຄືວ່າໄປ ແບບຕອນນັ້ນເອື້ອຍຂ້ອຍເອົາຜົວຢູ່ບ້ານອາລອງ. ບ້ານອາລອງ. ແຕ່ວ່າດຽວນີ້ລາວເສຍແລ້ວ. ແຕ່ວ່າພີ່ນ້ອງທາງຜົວເອື້ອຍຂ້ອຍນະ. ກໍເລີຍໄປແກ່ເນາະ. ໂດຍ. ເພາະວ່າຕາມປະເພນີບ້ານເຮົາທຸກຄົນ ແບບວ່າຄົນເຈັບຄົນເປັນເຮົາຕ້ອງໄດ້ແກ່ເດ້. ໂດຍ. ເພາະວ່າມັນເປັນອັນນ່າ ແບບຜີມາແຮງເນາະ. ແມ່ນ. ເອົາ ທຸກຄົນເດີ ຄລິບນີ້ກໍຝາກສ່ຳນີ້ກ່ອນທຸກຄົນເດີ. ສາວແກ້ວກໍມີຜູ້ໃຫຍ່ໃຈດີເຊີໄພຣສ໌ໃຫ້ນ້ອງນີ້. ປົກກະຕິນີ້ເຈົ້າຢູ່ເຮືອນນີ້ບໍ່ມີຜູ້ໃດເຊີໄພຣສ໌ໃຫ້ເຈົ້າເນາະ. ບໍ່ມີ. ແຕ່ຕອນນີ້ຄືມີອ້າຍໃຫຍ່ຈາກຝັ່ງໄທບໍ່? ໂດຍ. ໂອ້ ທຸກຄົນເອີຍ ເອົາ ຄລິບນີ້ກໍພໍສ່ຳນີ້ກ່ອນເນາະ ສາວແກ້ວເນາະ. ໂດຍ. ຄລິບໜ້າພໍ້ກັນໃໝ່ທຸກຄົນ.